ບາຍດີ ມື້ນີ້ອອກມາຫາຢູ່ຫາກິນຄືເກົ່າ. ມື້ນີ້ບໍ່ມີເປົ້າໝາຍເລີຍເນາະ ຊິຊອກເລາະຍິງນົກຕາມແຄມນ້ຳ ແຕ່ວ່າຄັນວ່າຂ້າມນ້ຳໄດ້ ເຮົາຊິໄປເຕາະພູນັ້ນນີ້ແດ່ ເລາະຕໍ່ນົກຕໍ່ຫຍັງໄປເລີຍ. ວິວດີຢູ່ທາງນີ້ເນາະ. ປົກກະຕິເຮົາໄປແຖວພຸ້ນເນາະ ຂີ່ເຮືອມາແລ້ວຂຶ້ນທາງພຸ້ນ. ມື້ນີ້ເຮົາເອົາລົດຈັກມາ ມາຈອດໄວ້ ມາລະມາບໍ່ຮອດຊ້ຳ. ຄ້າງຢູ່ຫ້ວຍ ບໍ່ແມ່ນຄ້າງຢູ່ຫ້ວຍເນາະ ຄ້າງຢູ່ອັນ ເຂົາເຈົ້າເຮັດຮົ້ວ ເຂົາເຮັດກອດ ແລ້ວເຂົາເຈົ້າເອົາອັນໄມ້ຕອກມັດແໜ້ນໂພດ ແລ້ວເຮົາຈອດລົດປະໄວ້ຫັ້ນເລີຍ ບໍ່ຢາກມ້າງຮົ້ວເພິ່ນ ອາໄສຍ່າງເລາະຍິງນົກຕາມທາງນີ້ໄປເລີຍ. ດຽວຊິຊອກເສັ້ນທາງຂຶ້ນນີ້ ຂຶ້ນໄປເທິງພຸ້ນ. ເລາະຍິງນີ້ຄືຊິບໍ່ທັນໄດ້ຕິດສະໂຄບເນາະ ຄັນເຫັນຕົ້ນໝາກຕົ້ນຫຍັງຈັ່ງຊິຕິດສະໂຄບໃຫ້ເບິ່ງ. ພໍໄດ້ຊິໄດ້ຍ່າງເລາະຊອກຍິງໄປເລີຍຕາມ ແຕ່ຖ້າຕິດສະໂຄບມັນຈະຍາກໜ້ອຍໜຶ່ງ. ວ່ານົກຮ້ອງແຖວຜານີ້ຫຼາຍນີ້ ຊິຍ່າງລຽບຜານີ້ເບິ່ງເນາະ ເທື່ອເຈີກໍໄຮກໍຫຍັງກໍມີ. ຕິດຕາມໄປນຳກັນວ່າຈະໄດ້ຍິງບໍ່. ປາມັນຄ້ອນ ມັນບ່ອນປາດຸກບໍ່ ບ່ອນອັນນີ້ເນາະ. ທາງເທິງກໍແຫ້ງລະ ຮອດນັ້ນນ້ຳ ທາງລຸ່ມກໍນ້ຳຮອດນີ້. ຖ້າສະເອົານີ້ຄືຊິໄດ້ຫຼາຍ ເບິ່ງປາບ່ອນຫຼາຍແທ້ຫຼາຍວະ ນ້ຳເຕັມໜອງ. ຕັ້ງໃຈມາຫາປານີ້ ພໍໄດ້ຢູ່ໄດ້ກິນຢູ່ເດ້ ມີປາຫຼາຍຢູ່. ດຽວນີ້ນ້ຳມັນເລີ່ມແຫ້ງນະ ເປັນວັງເປັນວັງຊີ້ນີ້ ຫາສະເອົາເປັນວັງເປັນວັງແນວນີ້ ຄິດວ່າປະມານ 2 ໂລໜ້າຈະໄດ້ນີ້. ປາບ່ອນດີຂະໜາດ. ສຽງນົກເຂົາຮ້ອງຫຼາຍຢູ່ທາງນັ້ນ ແຕ່ຍັງບໍ່ໄດ້ໄປຕໍ່ເນາະ. ດຽວຊອກຫາທາງຂຶ້ນອັນພູນີ້ກ່ອນ ວ່າມີທາງຂຶ້ນບໍ່. ມາເຫັນຕົ້ນໝາກຊຳຊາຍຕົ້ນໜຶ່ງເນາະ ເສຍດາຍຢູ່ເທິງ ຢູ່ເທິງລະໝົດລະ. ບໍ່ໄດ້ ຄັນວ່າຢູ່ເທິງໝົດ ບໍ່ທັນໝົດນີ້ ເຮົາຍິງກະຮອກ ໜ້າຈະໄດ້ຍິງຢູ່ສອງສາມບາດ. ມີແຕ່ຫຼົ່ນຢູ່ພື້ນເນາະ. ແຕ່ຮອຍໜູແກະ ກະພໍມີຢູ່ເດ້. ຄິດວ່າຫຼາຍໂຕເຕີບເດ້ນີ້. ບໍ່ຮູ້ວ່າຮອຍໜູ ຫຼືວ່າຮອຍກະໄນບໍ່ນີ້ ຮອຍແກະ. ຄັນວ່າຢູ່ເທິງບໍ່ໝົດນີ້ ເຮົານັ່ງຍິງກະຮອກເລີຍ ແລະ ຍິງໜູເລີຍນີ້ ໄດ້ເລື່ອງຢູ່ນີ້. ດຽວໄປຊອກຫາຕົ້ນໃໝ່ກ່ອນ. ຕົວນີ້ບໍ່ໄດ້ຍິງກະຮອກ ເສຍເວລາເນາະ. ຂີ້ລ້າກໍໄດ້ຍິງກະຮອກພ້ອມ ແລ້ວກໍຍິງໂຕໜູພ້ອມ. ເຮົາຂຶ້ນມາເບິ່ງຕົ້ນໄຮ ຕົ້ນທີ່ເຮົາເຫັນ ອັນ ເຮົາມາຊຸດກ່ອນ ຄລິບກ່ອນ ແລ້ວແມ່ນເຮົາມາເຫັນລາວຍິງກະຮອກເດັກໄດ້ໂຕໜຶ່ງຫະ. ມາຊຸດນີ້ແລ້ວວ່າໃບເປັນແນວນີ້ ປ່ຽນໃບໃໝ່ແລ້ວ ແຕ່ວ່າຍັງໝາກຍັງມີຢູ່. ເຫັນນົກເຂົ້າຢູ່ເນາະ ແຕ່ບໍ່ຫຼາຍປານໃດ. ເຮົາກໍຮອດສວຍແດ່ ຕອນນີ້ກໍ 10 ໂມງລະຮອດ. ແຄ່ຊິນັ່ງຕິດສະໂຄບນັ່ງຍິງເບິ່ງເນາະ ວ່າຈະມີໂຕຫຍັງເຂົ້າຫຼາຍບໍ່. ໂຕນີ້ຈັກນົກອີ່ສັງເນາະ ບໍ່ເຄີຍເຫັນ ໂຕລາຍໆ. ຮຽບຮ້ອຍເນາະ ມາຍິງມາເບິ່ງເປັນຈັ່ງໃດ. ນົກກໍຊິປະມານສ່ຳນົກອ້ອຍນີ້ເນາະ. ເລີຍຖືກປີກມັນນີ້ເນາະ ເລີຍຊ້ຳເອົາເນາະ. ບັງຢູ່ນ້ອງປຽກ. ຮ້ອຍເນາະ ກະເລັນເນາະ ຖືກຫົວເລີຍ ເຮັດເລືອດໜຶ່ງເນາະ ບໍ່ເຫັນເນາະ. ໄປເກັບນົກມາງວດໜຶ່ງແລ້ວເນາະ ຮູ້ສຶກວ່າເສຍນົກໄປຫຼາຍຢູ່. ມັນເປັນອັນນັ້ນ ບໍ່ເຖິງຂັ້ນເປັນສະເລີມດອກ ໝາຍວ່າໃບໄມ້ມັນຫຼາຍ ຕົກແລ້ວເຂົາລິບເຂົ້າໃບໄມ້ ເຮັດໃຫ້ເຮົາບໍ່ເຫັນເນາະ. ໄດ້ປະມານ 10 ປາຍໂຕ. ຕອນນີ້ກະຊິ 1 ໂມງປາຍ ນົກກະເລີ່ມບໍ່ມາແລ້ວ. ບໍ່ແນ່ໃຈວ່າຊິມີກະຮອກເຂົ້າບໍ່ເນາະ ແຕ່ວ່າເປັນສະເລີມຄັກຢູ່ໄດ໋ລະ. ບໍ່ຮູ້ຊິຢູ່ຮອດຄ່ຳບໍ່. ໃຈໜຶ່ງກໍຢາກຢູ່ຮອດຄ່ຳເນາະ ແຕ່ວ່າຕອນແລງເຮົາພັດ ຄ່ຳເຮົາພັດມີວຽກ. ບໍ່ຮູ້ຊິຈັ່ງໃດນີ້. ຄັນໄດ້ຢູ່ໃນຄ່ຳໜ້າຈະໄດ້ຍິງຢູ່ກະຮອກນີ້. ໂອ້ ສີແຈ່ວເນາະ ຍິງເລີຍ. ນົກອ້ອຍເນາະ ງ່າສ່ຳນີ້ກະຄ້າງ. ໃນລົມພັດມາມັນຫັກໂຕເອງເນາະ. ເປັນນົກຫອນເນາະ ມັນຢາກບັງໜ້ອຍໜຶ່ງ ເຮົາຍິງຜ່າເອົາເລີຍ ຜ່າໃສ່ໃບໄມ້. ໃນສະໂຄບບໍ່ແນ່ໃຈວ່າເຫັນບໍ່ເນາະ. ໂອ້ ເສຍດາຍ ກະຮອກໂຕໜຶ່ງຊອກບໍ່ເຫັນ. ໂຕໜຶ່ງເຮົາຍິງຢູ່ນີ້ເນາະ ໂຕໜຶ່ງລະຍິງຢູ່ນີ້ ຕົກລົງນີ້ແຫຼະ ມັນຄ້າງຢູ່ແຖວເທິງຫັ້ນເລີຍ. ເສຍດາຍຂະໜາດໂຕຮອກດິກເນາະ ມາໄວຂະໜາດ ຫາກະ 2 ໂມງໜຶ່ງຕອນນີ້ກະນະ. ທຳອິດຄິດວ່າຮອກເບົາ ເບິ່ງໄປເບິ່ງມາແມ່ນຮອກດິກເນາະ. ໂອເຄ. ໂອ້ ໃຈຮ້ອນໂພດເນາະ ຍັງລົມຢູ່ ແລ້ວເຮົາເລີຍຍິງເລີຍ. ໂອ້ ເສຍດາຍຂະໜາດເນາະ ຍິງນົກເປົ້າບໍ່ຕາຍ. ເຮົາຍິງຢູ່ງ່ານີ້ ມັນເຈີດລົງມາພີ້ເລີຍ. ໂອ້ຍ ເປັນຈັ່ງໃດເນາະມື້ນີ້ເນາະ. ກະຮອກກະຍິງບໍ່ຕາຍ ໂຕຕາຍກະຄ້າງ. ຕາຍ ຕາຍ ຕາຍ. ຕາມເນາະ ຕໍ່ໄປເນາະ ວ່າຊິໄດ້ຍິງຕື່ມບໍ່. ຕອນນີ້ກະ 4 ໂມງປາຍແລ້ວ. ໜ້າຈະລຽບຮ້ອຍເນາະ ຫາງສັ້ນລະ ຈັກໜ້ອຍກໍຕົກ. ດຽວຊ້ຳອີກບາດໜຶ່ງເນາະ ເພື່ອຄວາມໝັ້ນໃຈ. ຕອນນີ້ກໍ 6 ໂມງປາຍແລ້ວເນາະ ໄດ້ປົດສະໂຄບອອກແລ້ວ. ຄັນຕິດກະຊິພາບບໍ່ແຈ້ງບໍ່ຫຍັງກະຊິບໍ່ຄັກປານໃດເນາະ. ດຽວຊິຍິງຮອດຄ່ຳແລ້ວກະຊິສະຫຼຸບຜົນງານໃຫ້ເບິ່ງເນາະ. ກີ້ນີ້ຍິງຢູ່ງ່ານີ້ສອງໂຕ ໄປເກັບເລີຍວ່າໄດ້ແຕ່ໂຕດຽວ. ງ່ານີ້ນີ້ ທ ທັງນົກເປົ້າ ທັງກະຮອກ ໄປຊອກບໍ່ເຫັນ ຢາກຮ້າຍຂະໜາດເນາະ. ໂອເຄເນາະ ມືດລະ ກໍໄຮ່ກໍນີ້ຖືວ່າບໍ່ມີກະຮອກອັນມາມືດໆຈັກໂຕ ແຕ່ອອກໄປເກັບກະຮອກ ຫຼັງໂປສະໂຄບເຮົາໄດ້ຍິງກະຮອກໂຕໜຶ່ງ ແຕ່ຄິດວ່ານະ ບໍ່ຄິດວ່າ ບໍ່ໜ້າຈະຕາຍ ເພາະຕົກລົງມາແລ້ວມັນຍັງຮ້ອງແອກໆຢູ່ເນາະ ແລ້ວກະຍິງນົກເປົ້າໂຕໜຶ່ງ ນົກເປົ້າຖືວ່າຕົກສອງໂຕແລ້ວ ບໍ່ຮູ້ຊິຊອກເຫັນບໍ່ ດຽວ ກະຮອກລະແມ່ນສາມໂຕເນາະ ບໍ່ຮູ້ວ່າຊິຊອກເຫັນບໍ່ນີ້ນະ. ຊອກກະຮອກກັບນົກເປົ້າຈົນເມື່ອຍ ຍັງເສຍກະຮອກສອງໂຕກັບນົກເປົ້າໂຕໜຶ່ງ ຊອກຈັ່ງໃດກໍບໍ່ເຫັນຈົນເມື່ອຍ. ກະຮອກໂຕໜຶ່ງເຮົາກໍໄດ້ປີນຕົ້ນໄມ້ຂຶ້ນໄປເອົາ ມັນຄ້າງຢູ່ເທິງປາຍໄມ້ເນາະ. ກະຮອກສອງໂຕ ພໍດີເປັນສີ່ໂຕກະຮອກນະ ເສຍດາຍແຕ່ນົກເປົ້ານີ້ ໂຕໜຶ່ງນີ້ຍິງສາມບາດພຸ້ນນະ ໂຕໜຶ່ງຍິງອັນຖືກລະເຈີດໄປຕາຍບ່ອນອື່ນ ນຳຊອກບໍ່ເຫັນ ແລະສອງໂຕນີ້ຕົກໃກ້ໆກັນ ແຕ່ວ່າເຫັນແຕ່ໂຕດຽວ ຈັກມັນໄປຕົກຄ້າງຢູ່ທາງໃດ. ໂອເຄ ດຽວຂຶ້ນອັນໄປສະຫຼຸບຜົນງານໃຫ້ເບິ່ງ. ໂອເຄເນາະ ຊອກຈົນເມື່ອຍຕາປີ້ນລະ ຈຳເປັນລະ ບໍ່ເຫັນລະ ຊິໄດ້ກັບກ່ອນບາດນີ້. ຜົນງານມື້ນີ້ເນາະ ໃນນົກເປົ້າໂຕໜຶ່ງ ນົກເປົ້າຍິງສາມບາດ ໂຕໜຶ່ງເຈີດໜີແລ້ວ ອີກໂຕໜຶ່ງຊອກບໍ່ເຫັນ. ກະຮອກນີ້ຫົກບາດ ໄດ້ສີ່ໂຕ ອີກສອງໂຕບໍ່ເຫັນ ອີກໂຕໜຶ່ງຫັ້ນຕົກແປ້ນໆໜຶ່ງນີ້ວ່າຊອກບໍ່ເຫັນ ກໍງຶດເລີຍ. ໃນນົກປະມານ 17 ໂຕ 17 18 ໂຕນະ ທັງອັນກະເລັນພ້ອມ ຖືວ່າໝານຢູ່. ເຮົາກະມື້ນີ້ມາຄົນດຽວໄດ້ສ່ຳນີ້ກໍໂອເຄລະ ຖືວ່າໝານລະ. ຄັນວ່າເກັບໄດ້ໝົດນີ້ຄືຊິຄັກກວ່ານີ້ ນົກກະເສຍຫຼາຍ ນົກກະ. ໂອເຄ ຊິກັບກ່ອນບາດນີ້ ໃຜເຂົ້າມາກະຊ່ວຍກົດຕິດຕາມ ກົດໄລ ກົດແຊໃຫ້ແດ່ເດີ. ກະຊິຍ່າງລົງໄປແລ້ວເຫັນຫຍັງກະຊິແຍງໃຫ້ເບິ່ງເນາະ. ຄັນວ່າບໍ່ເຫັນຫຍັງກະຊິໄດ້ປິດຄລິບສ່ຳນີ້ເນາະ. ຂອບໃຈຫຼາຍທີ່ເຂົ້າມາຮັບຊົມ.